ທ່ານຜູ້ຊົມທີ່ເຄົາລົບ, ເມື່ອເວົ້າເຖິງບັນຫາມົນລະພິດທາງອາກາດ, ນັບວ່າເປັນໄພອັນຕະລາຍຮ້າຍແຮງຄຸກຄາມຕໍ່ກັບສຸຂະພາບຂອງປະຊາຊົນໃນທົ່ວໂລກ. ປະຊາຊົນຫຼາຍກວ່າ 7 ລ້ານຄົນແມ່ນເສຍຊີວິດກ່ອນໄວອັນຄວນ, ອັນເນື່ອງມາຈາກມົນລະພິດທາງອາກາດທີ່ກຳລັງເກີດຂຶ້ນຢູ່ໃນພາກພື້ນອາຊີປາຊີຟິກ. ກອງປະຊຸມສຳມະນາວິທະຍາສາດກ່ຽວກັບການປູກຈິດສຳນຶກທາງດ້ານສິ່ງແວດລ້ອມໃນຫົວຂໍ້ມົນລະພິດທາງອາກາດ, ໝອກຄວັນ ແລະ ການຈັດການຂີ້ເຫຍື້ອພລາສຕິກ ຫຼື ຢາງ, ເຊິ່ງຈັດຂຶ້ນໃນວັນທີ 8 ເມສາ 2025 ທີ່ນະຄອນຫຼວງວຽງຈັນ. ທ່ານ ພູວົງ ຫຼວງໄຊຊະນະ ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ກ່າວວ່າ, ບັນຫາມົນລະພິດທາງອາກາດແມ່ນໜຶ່ງໃນໄພຄຸກຄາມຕໍ່ສຸຂະພາບອັນຮ້າຍແຮງຂອງໂລກ. ປະຊາກອນຫຼາຍກວ່າ 7 ລ້ານຄົນແມ່ນເສຍຊີວິດກ່ອນໄວອັນຄວນ, ເນື່ອງມາຈາກມົນລະພິດທາງອາກາດທີ່ກຳລັງເກີດຂຶ້ນຢູ່ໃນພາກພື້ນອາຊີປາຊີຟິກ. ໂດຍອີງຕາມຂໍ້ມູນຈາກອົງການອະນາໄມໂລກລາຍງານໃຫ້ຮູ້ວ່າ 90% ຂອງປະຊາກອນໃນພາກພື້ນແມ່ນຫາຍໃຈເອົາອາກາດທີ່ບໍ່ບໍລິສຸດ ແລະ ບໍ່ປອດໄພ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນມີສະພາບອາກາດທີ່ເປັນພິດໃນໄລຍະລະດູແລ້ງ, ເປັນຕົ້ນແມ່ນເດືອນກຸມພາ ຫາເດືອນເມສາ, ແຕ່ມີຄວາມປອດໄພຢູ່ໃນລະດັບປານກາງ, ໂດຍອີງຕາມບົດແນະນຳຂອງອົງການອະນາໄມໂລກ ແລະ ອີງຕາມຂໍ້ມູນຈາກສະຖານີວັດແທກຂອງຫ້ອງທົດລອງສິ່ງແວດລ້ອມ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ສະເລ່ຍລາຍປີພົບວ່າ ຄ່າຝຸ່ນລະອອງຂະໜາດນ້ອຍ PM 2.5 ເກີນຄ່າມາດຕະຖານຂອງອົງການອະນາໄມໂລກກຳນົດໄວ້ຫ້າເທົ່າ. ການຈູດເຜົາໃນພື້ນທີ່ໂລ່ງ ຫຼື ພື້ນທີ່ກາງແຈ້ງ ຖືເປັນໄພຄຸກຄາມຕໍ່ສິ່ງແວດລ້ອມທີ່ມີຄວາມສຳຄັນ, ສົ່ງຜົນກະທົບຕໍ່ຄຸນນະພາບຂອງອາກາດ, ສຸຂະພາບ, ຊີວະນານາພັນ ແລະ ການຈູດເຜົາໃນພື້ນທີ່ໂລ່ງ ແມ່ນຖືເປັນພຶດຕິກຳທີ່ປະຕິບັດກັນມາຢ່າງຍາວນານໃນຊຸມຊົນ, ເຊິ່ງເປັນສາເຫດທີ່ເຮັດໃຫ້ເກີດມີບັນຫາມົນລະພິດທາງອາກາດ, ບັນຫາສຸຂະພາບ ແລະ ການເສື່ອມໂຊມຂອງສິ່ງແວດລ້ອມ. ການຮັກສາຄຸນນະພາບອາກາດເປັນສິ່ງໜຶ່ງທີ່ສຳຄັນຫຼາຍຕໍ່ກັບຄົນເຮົາ, ຈະຕ້ອງໄດ້ມີການແກ້ໄຂຮ່ວມກັນ ເພື່ອເປັນການສົ່ງເສີມສຸຂະພາບໃຫ້ມີຄວາມແຂງແຮງ ແລະ ມີສະພາບແວດລ້ອມທີ່ໜ້າຢູ່ອາໄສ, ການຄຸ້ມຄອງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ການປົກປັກຮັກສາສິ່ງແວດລ້ອມຕາມທິດສີຂຽວ ແລະ ຍືນຍົງ. ສຳລັບປະເທດເຮົາ ແມ່ນກຳລັງປະເຊີນໜ້າກັບຜົນກະທົບທາງດ້ານສິ່ງແວດລ້ອມທີ່ເກີດຈາກໄຟໄໝ້ປ່າ, ນ້ຳເປື້ອນ ແລະ ບັນຫາຂີ້ເຫຍື້ອ, ໂດຍສະເພາະແມ່ນຂີ້ເຫຍື້ອປລາສຕິກ ຫຼື ຢາງ ທີ່ນັບມື້ນັບເພີ່ມປະລິມານຂຶ້ນຈາກການຊົມໃຊ້ ແລະ ການຖິ້ມຊະຊາຍຕາມຊຸມຊົນ, ຖະໜົນຫົນທາງໃນຕົວເມືອງໃຫຍ່. ຍ້ອນການຈຳກັດ ແລະ ການຫຼຸດຜ່ອນຍັງເຮັດໄດ້ໜ້ອຍ, ສະນັ້ນກອງປະຊຸມໃນຄັ້ງນີ້ໄດ້ພ້ອມກັນປຶກສາຫາລື ແລະ ລະດົມແນວຄວາມຄິດໃສ່ແຜນດຳເນີນງານມາດຕະການໃນການປ້ອງກັນໄລຍະສັ້ນ ແລະ ໄລຍະຍາວ ເພື່ອເປັນການຫ້າມຈູດເຜົາໃນພື້ນທີ່ໂລ່ງ, ພ້ອມທັງເລືອກທີ່ຈະຍືນຍົງ ແລະ ທາງເລືອກທີ່ຍືນຍົງກ່ຽວກັບການຍຸຕິການຈູດເຜົາ ແລະ ການຫຼຸດຜ່ອນພລາສຕິກ.